ສະບາຍດີ ຄອນນິຈິວະ. ມື້ນີ້ເຮົາຈະມາເປີດຖົງດິນ ໄປຫຼິ້ນເກມຄີບໄດ້ມາ ມາເປີດໃຫ້ເບິ່ງ ໄປເບິ່ງກັນເລີຍ. ສາມຖົງນີ້ໄປຫຼິ້ນເກມໄດ້ມາ. ຖົງທີໜຶ່ງ ເຂົາຈະມີຮູບ ຢູ່ໃນຖົງໃນນີ້ມີຂະໜົມສາມຖົງ ກັບສະຕິກເກີ ແລະ ສະຕິກເກີນີ້ມີຫ້າໃບ. ສະຕິກເກີໂຕນີ້ໜ້າຮັກທີ່ສຸດ ເພາະວ່າມັນເຫຼື້ອມ ເປັນສີບົວງາມໆ. ໂຕອື່ນກໍມີ ມີເຫຼື້ອມໆໝົດທຸກອັນ ແຕ່ໂຕສີບົວນີ້ມັນໜ້າຮັກທີ່ສຸດ. ແລ້ວກໍມາເປີດຖົງຕໍ່ໄປ ຖົງສີບົວ. ຢູ່ໃນຖົງສີ ມີຂະໜົມກັບສະປິນເນີອັນໜຶ່ງ ແລ້ວກໍຖົງຕໍ່ໄປສີຟ້າ ມາເປີດກັນເລີຍ. ມີຂ້າງໃນຖົງມີແຕ່ຂະໜົມ ແບບນີ້ ແລ້ວກະສອງຖົງນັ້ນເປັນແລກໄດ້ມາ ອັນນີ້ກັບເທາະສົງ. ມາເປີດຖົງອັນນີ້ກ່ອນ. ຢູ່ໃນນີ້ມັນຈະເປັນຖົງ ມັນຈະເປັນຖົງ ທາງຫຼັງມັນເປັນຈັ່ງຊີ້ ແລ້ວກະຕໍ່ໄປ ກ່ອງເຄື່ອງສອງ ອຸ້ຍ ຕົວນີ້ມັນເປັນກັບສອ ນີ້ ມາເປີດທາງໃນ ມີສອສອງກ້ານ ແລ້ວກໍມີໄມ້ແບນດັດອັນໜຶ່ງ ອົມລຶ້ມອັນໜຶ່ງ ອັນແຫຼມສອສີຟ້າອັນໜຶ່ງ ກະເປົາປຶ້ມ ຈະຮູ້ມີກະເປົານີ້ທາງໃນມັນເປັນຈັ່ງໃດ ມາເບິ່ງກັນເລີຍ. ມັນຈະເປັນແບບນີ້ກະເປົາ ທາງຫຼັງກໍເປັນຄືອັນດຽວກັນ ທາງໃນມັນກໍເປັນແບບນີ້ ບ່ອນນີ້ໃສ່ເງິນເປັນຊິບ ແລ້ວກໍນີ້ໃສ່ຄາດສອງອັນນີ້ ແລ້ວຕໍ່ໄປໄປຫຼິ້ນເກມ ອັນນີ້ກໍຫຼິ້ນເກມໄດ້ມາ ສະລາຍ ມາເປີດກັນເລີຍ. ອັນນີ້ຕ້ອງເອົາໂບ ຖອດໂບອອກ ແລ້ວກໍມາເປີດສະລາຍ. ອຸ້ຍ ໜຽວ ໄດ້ຄັກເລີຍ. ມີລູກກະຕຸ້ມ ສະລາຍມີລູກກະຕຸ້ມພ້ອມ ຍືດ ຍາວ ຄັກເລີຍ. ສະລາຍແຄນດີ້ ລໍລີປັອບ ເປັນແບບນີ້. ວກໍອັນຕໍ່ໄປມັນສະກູຊີ ຂະໜົມອອນເຊັງ ອອນເຊັງມັນຄືວ່າ ມັນຈະເປັນນ້ຳອຸ່ນໆ ສຳລັບຂອງຍີ່ປຸ່ນ. ອັນນີ້ຂະໜົມ ຂ້າງໃນມັນຈະມີໄສ້ຂະໜົມ ມັນໂມຊາ ມີສີບົວ ເປັນແບບນີ້.